ວັນທີ 23 ກໍລະກົດ 2026 ນີ້, ກະຊວງປ້ອງກັນປະເທດ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ພະນັກງານຫຼັກແຫຼ່ງກຳລັງຫຼວງ ແລະ ກຳລັງທ້ອງຖິ່ນ ໂດຍຜ່ານລະບົບວິດີໂອທາງໄກ. ໂດຍການເປັນປະທານຂອງສະຫາຍພົນໂທ ວົງສອນ ອິນປານພິມ, ຄະນະເລຂາທິການສູນກາງພັກ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາສະຫາຍຄະນະພັກກະຊວງ, ຄະນະພັກກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະພັກຄະນະບັນຊາ ພ້ອມດ້ວຍພະນັກງານຫຼັກແຫຼ່ງກຳລັງຫຼວງ, ກຳລັງທ້ອງຖິ່ນເຂົ້າຮ່ວມ. ສະຫາຍພົນໂທ ວົງສອນ ອິນປານພິມ ໄດ້ເຜີຍແຜ່ຄຳສັ່ງເລກທີ 02 ຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ເນື້ອໃນໂຄງການການເມືອງ ສະບັບທີ 3 ຂອງພັກ. ເຖິງວ່າຈະປະເຊີນກັບຄວາມຫຍຸ້ງຍາກຈາກໂຄວິດ-19, ວິກິດການທາງດ້ານເສດຖະກິດ ແລະ ການກໍ່ກວນຈາກອິດທິກຳລັງປໍລະປັກ, ແຕ່ສູນກາງພັກກໍມີຄວາມຕັດສິນໃຈສູງໃນການແກ້ໄຂບັນຫາ, ໂດຍຖືເອົາການພັດທະນາດ້ານແນວຄິດເປັນກົກ, ຕິດພັນກັບການປະຕິບັດມະຕິຄຳສັ່ງ, ຍົກສູງຄວາມຮັບຜິດຊອບຂອງພະນັກງານສະມາຊິກພັກ ເພື່ອນຳພາອົງການກົມກອງ, ຍຶດໝັ້ນແນວທາງປ່ຽນແປງໃໝ່ ກ້າວສູ່ສັງຄົມນິຍົມ, ພ້ອມທັງເນັ້ນໃສ່ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ໃຫ້ມີການພັດທະນາ ແລະ ທັນສະໄໝຂຶ້ນເທື່ອລະກ້າວ. ຈາກນັ້ນ ສະຫາຍພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ເຜີຍແຜ່ບົດລາຍງານການເມືອງ ແລະ ກົດລະບຽບສະໄໝທີ 12 ຂອງພັກ, ໂດຍໄດ້ສຸມໃສ່ສ້າງສະມາຊິກພັກ ແລະ ພະນັກງານຫຼັກແຫຼ່ງຜູ້ສືບທອດໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ, ໂດຍຍຶດຖືຫ້າຫຼັກການສາມທິດນຳ, ຕ້ານແນວຄິດຫຼາຍພັກຫຼາຍເຄົ້າ ແລະ ປຸກລະດົມປະຊາຊົນເຂົ້າຮ່ວມການປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມດຽວກັນນັ້ນ, ສະຫາຍຍັງໄດ້ຍົກໃຫ້ເຫັນຂໍ້ຄົງຄ້າງ ເປັນຕົ້ນແມ່ນ ມີພະນັກງານສະມາຊິກພັກບາງສະຫາຍຂາດຄວາມເປັນເຈົ້າການ, ສວຍໂອກາດໃຊ້ສິດໜ້າທີ່ຕຳແໜ່ງໄປໃນທາງທີ່ຜິດ, ເຮັດໃຫ້ເສື່ອມເສຍຄວາມເຊື່ອໝັ້ນຕໍ່ພັກ ແລະ ເຮັດໃຫ້ການພັດທະນາຊັກຊ້າ. ເພື່ອແກ້ໄຂບັນຫາດັ່ງກ່າວ, ຕ້ອງໄດ້ເນັ້ນໜັກໃຫ້ເພີ່ມການສຶກສາອົບຮົມການເມືອງນຳພາແນວຄິດ, ເພີ່ມທະວີການຕິດຕາມກວດກາ ແລະ ປະຕິບັດລະບຽບວິໄນຢ່າງເຂັ້ມງວດ, ເສີມຂະຫຍາຍການຕິຊົມຕົນເອງ ແລະ ຕິຊົມກັນ, ທັງເຊີດຊູຄວາມເປັນແບບຢ່າງຂອງພະນັກງານນຳພາ ເພື່ອສ້າງກອງທັບໃຫ້ມີຄວາມທັນສະໄໝຢ່າງແທ້ຈິງ. ກອງປະຊຸມຍັງໄດ້ຮັບຟັງການເຜີຍແຜ່ບັນດາເອກະສານທີ່ສຳຄັນ, ເຊິ່ງປະກອບມີເອກະສານກົດລະບຽບຂອງກອງທັບປະຊາຊົນລາວສະບັບປັບປຸງ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ເຜີຍແຜ່ຂໍ້ກຳນົດວ່າດ້ວຍວຽກງານການແຂ່ງຂັນຍ້ອງຍໍ ແລະ ຂໍ້ຕົກລົງວ່າດ້ວຍການແຂ່ງຂັນຍ້ອງຍໍໃນກອງທັບປະຊາຊົນລາວຕື່ມອີກ.